ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານ. ທຸກຄົນໄປເບິ່ງຊ່ອງໂຕ້ຍມີນາ ຊ່ອງສາວກຸກຕິກເດີ ກຸກກິກເດີ ວ່າພວກເຮົາໄດ້ເປັນຈັ່ງໃດ. ແຕ່ຮູ້ສຶກວ່າຍັບເຍີນແຮງທຸກຄົນ ແຕ່ວ່າໄດ້ປະສົບການເນາະທຸກຄົນເນາະ ເພາະວ່າມາປີແລກເດ້ ອີ່ຫຍັງເຮົາກໍລົງທຶນໃໝ່ໝົດ ແລ້ວກໍເລີຍວ່າເປັນປະສົບການເທື່ອນີ້ນະ. ເບິ່ງຜູ້ຊ່ວຍເຮົາກໍໄດ້ ບໍ່ໄດ້ເງິນຈັກກີບໄປ ເບິ່ງນັກລົງທຶນກໍຈົນຊິຕາຍ ຂະໜາດໄລ່ອັນໃດກໍໄລ່ຕົ້ນທຶນໝົດແລ້ວເດ້ຫັ້ນນະ ບໍ່ມີກຳໄລຈັກອັນລະເດ້ຫັ້ນນະ ຍັງຍັບເຍີນແຮງ. ປີໜ້ານີ້ຮູ້ລະ ຄັນມາອີກນະ. ຮະ? ໂອ້ ຄັນໄດ້ໝ່ອງດີນີ້ເປັນຕາມາກໍ. ບໍ່ ທຸກຄົນ ເບິ່ງບ່ອນເຮົາແຕ່ງຢູ່ແຕ່ງກິນ ມ້າງອອກໝົດແລ້ວທຸກຄົນ. ປີນີ້ມັນໄດ້ຂາຍເຄື່ອງໜ້ອຍມື້ແດ່ ປົກກະຕິນີ້ເຂົາເຈົ້າຂາຍເປັນ 10 ມື້ພຸ້ນໃດ໋ ແຕ່ວ່າເຮົາມາຢູ່ຮ້ານນີ້ 10 ມື້ ຈົນລຶ້ງເນາະ ເຮົາກະເນາະ ຈົນລຶ້ງ. ມື້ອື່ນບໍ່ໄດ້ມາເດ້ບັດນີ້ ຈົນລຶ້ງເນາະ ມານີ້ເນາະ ແຕ່ກີ້ເພິ່ນຊິຢາກຂຶ້ນມານີ້ເນາະ. ພຸ້ນແຫຼະ ຖ້າລູກໃຫຍ່ອີກກ່ອນຈັ່ງຊິມາໃໝ່. ມີນາວ່າ ປີໜ້າເຈົ້າກໍເຮັດຕິກເຮັດໂລດ ເຮົາຊິມາຊ່ວຍຊື່ໆ ບໍ່ຂໍລົງທຶນຮ່ວມລະ. ໂອ້ ປີໜ້າຄັນໄດ້ແຖວນັ້ນກໍຂາຍດີໄດ໋. ເນາະ ໝູ່ສິບປາຍສາວ ບໍ່ ຄັນວ່າເຮົາໄດ້ແຖວນັ້ນ ເຄື່ອງເຮົາກໍບໍ່ເອົາມາຫຼາຍ ອັນເດີມໝົດເຮົາກໍຈະຄ່ອຍເອົາມາ ເຮົາກໍໄດ້ ກໍໄປວຽກຕະຫຼອດ. ແລ້ວກໍຈ້ອມເຮົາເນາະ. ແລ້ວເຮົາໄດ້ ເຮົາກໍເອົາເງິນຊື້ໄປຊື້ມາ ມັນກໍເຫຼືອເງິນເນາະ ມັນບໍ່ໄດ້ຈ່າຍຄ່າເຄື່ອງຫຼາຍເນາະ. ເຄື່ອງມັນອັ່ງເດ້. ດຽວຊິໄປຖາມ ແມ່ເຂົາມາເອົາປະສົບການປີແລກຫັ້ນນະ. ບູດລະຖິ້ມໂລດ ບູດແລ້ວ. ໄປໝາເດ້ ໝາວ່າອັນບໍ່ດີເລີຍກູກິນ. ຂຽວລ້າງ ທາງນັ້ນກໍລ້າງໂລດ ຂຽວລ້າງ. ແຕ່ຢູ່ກຽມ ໂອ້ ໂຕ້ຍ ເບິ່ງນ້ຳມັນກໍຈົນເຕັມຈໍລໍເລີຍໂຕ້ຍ. ໂອ້ແມ່ ມ້ຽນຮ້ານເດ້ທຸກຄົນເດ້. ມື້ນີ້ຜູ້ໃດກໍມ້ຽນຮ້ານເໝິດ ໄດ້ເອົາລົດຮອນໄດມາມ້ຽນຮ້ານ. ເງິນອັນສ່ວນທີ່ເຮົາຊິປັນກັນຢູ່ນຳມີນາກໍເນາະ ເງິນຕົວນັ້ນນະເນາະ. ເອື້ອຍຊິໃຊ້ໜີ້ເອື້ອຍປູ່ອີກນີ້ ເອື້ອຍປູ່ເຮົາບໍ່ຢູ່. ອັນນີ້ຍັງເປັນກິນຢູ່ຫວາ? ເອົາທັງເວລາຢູ່ເຮືອນນຳໄປ ມັນຍາກນຳ. ໄດ້ມາຂົນສອງເທື່ອຕິນີ້. ຮະ? ບໍ່ຮູ້ເດ້. ຕິກ ເບິ່ງກີ້ເບິ່ງຫັ້ນແມ່ ຝາດຳຫັ້ນເດ້. ຕິບເຂົ້າບໍ່ຕິກ? ວມໃສ່ກໍໄດ້ນະ. ບັນຍາກາດທຸກຄົນ ຜູ້ໃດກໍເກັບເຄື່ອງພາກັນເມືອເມີດນີ້. ນີ້ເພິ່ນກໍເມືອແລ້ວ ເພິ່ນກໍໄດ້. ໝົດແລ້ວບຸນກິນຈຽງປີນີ້ ເຈີກັນປີໜ້າ. ເຮົາໝົດນຳ ເຮົາລົງທຶນຫຼາຍເດ້ ເຮົາຊື້ອັນນັ້ນ ຊື້ພວກກະປ້ອງກະແປ້ງອັນນີ້ຫຼາຍ ແມ້ແຕ່ຖັງອັນນີ້ເຮົາກໍຊື້ໝົດ ເຮົາຫັ້ນນະ ເຮົາ ຄັນປີໜ້າສາວຄູຕິກຂາຍແລ້ວໄປລອກເກັບອີກ ໄປລອກເກັບຖ້ວຍເກັບບ່ວງເຮືອນຜູ້ນັ້ນຜູ້ນີ້ມາຂາຍ. ໂອ້ ເສື້ອເອື້ອຍ ໂອ້ຍ ໂອ້ ນີ້ໆ ໆ ເອົາໄປຫຍິບໃສ່ຄືນ. ຮະ ເອີ. ເອົາໃສ່ຖ້ວຍເບືອນີ້ນະ. ນີ້ເດ້ ນີ້ເດ້ ນ້ຳມັນນີ້ກໍແມ່ນລະບໍ່ນີ້ນະ. ນ້ຳມັນຖິ້ມຊະ ບໍ່ຕ້ອງເອົາດອກ ຫຼາຍມື້ແລ້ວ. ພາກັນເກັບເຄື່ອງມ້ຽນລະເດີ ບຸນໝົດແລ້ວ. ຊິເອົາເມືອບາດດຽວເລີຍວັນນີ້? ກັບອີກຕິບໍ? ບໍ່ໝົດຕິ? ບໍ່ໝົດຕິນີ້. ຫຼາຍເນາະ. ຮະ? ມື້ລະຂ້ອຍໄກ່ເມຍບໍ່ເຄືອບໍ່ເສຍເຄື່ອງເວີ. ເອີ. ວ່າເອົາເມືອຊາອີກນີ້. ບໍ່ ຢ່າບອກໄດ້ ມື້ອື່ນຊິໄປຕັ້ງຖ່າຍຄລິບໄກ່ເຄື່ອງອີກ. ແນ່ນອນຢູ່ແລ້ວນີ້. ຮູບກໍບໍ່ໄດ້ຖ່າຍເນາະ. ສະພາບໄດ້ຂົນເຄື່ອງແລ້ວເນາະ ຂົນເຄື່ອງແລ້ວມາແລ້ວກໍມາອາບນ້ຳມານອນ ເມື່ອຍແທ້ ເມື່ອຍວ່າ ຕື່ນມານ້ອງອູຍັງມາມ້ຽນເຄື່ອງຢູ່ຮ້ານອີກ ຍັງບໍ່ແລ້ວອີກ ຂົນວຽກນີ້ຍັງບັກຫຼາຍໆນີ້. ຂາຍເຄື່ອງບຸນກິນຈຽງປີແລກເນາະທຸກຄົນເນາະ ໄດ້ກຳໄລຢູ່ 7 ລ້ານປາຍທຸກຄົນ 7 ລ້ານປາຍມາຫານສາມ ໄດ້ຄົນລະ 2 ລ້ານປາຍ ໄດ້ເງິນຄົນລະ 2 ລ້ານປາຍເນາະ. ເປັນປະສົບການ ເພາະວ່າເຮົາບໍ່ມີເຄື່ອງຫຍັງເລີຍເດ້ ເຮົາບໍ່ເຄີຍຂາຍເຄື່ອງແບບນີ້ ແລ້ວບັດນີ້ເຮົາໄປຂາຍ ເຮົາໄດ້ລົງທຶນໃໝ່ໝົດເດີ ເຮົາກໍເລີຍແບບວ່າ ມັນໄປຢູ່ນຳໝ່ອງນັ້ນຫັ້ນ ອັນກຳໄລຫັ້ນນະ ກໍເລີຍວ່າ ມີຄ່າເຊົ່າຮ້ານກໍແພງອີກ ຄ່າເຊົ່າຮ້ານກໍແພງອີກ ຄືຢູ່ບຸນກິນຈຽງຫັ້ນນະ ນ້ອງອູໄປຂາຍເຄື່ອງ ນ້ອງອູກໍຫາກະຮູ້ ຊິແບບວ່າ ສົມມຸດວ່າ ຊິມີຝັ່ງນາຍບ້ານເນາະ ຫຼືວ່າຝັ່ງເຈົ້າເມືອງ ຫຼືວ່າຝັ່ງອັນນັ້ນຊີ້ນະ ຫຼືວ່າຊິເປັນແບບຜູ້ໃຫຍ່ໜ້ອຍໜຶ່ງຊີ້ນະ ຄັນຖ້າວ່າເຂົາເຈົ້າມີລູກມີເມຍ ເຂົາຢາກໄປຂາຍຊີ້ນະ ກໍຄືເຂົາຈະໄດ້ລັອກພິເສດຊີ້ນະ ໄດ້ຮ້ານພິເສດຂອງເຂົາ ແລ້ວເຂົາຈະບໍ່ໄດ້ເສຍຄ່າເຕັນ ບໍ່ໄດ້ເສຍຄ່າອີ່ຫຍັງເລີຍ ເວລາເຂົາໄປລົງທຶນເຮັດ ເຂົາບໍ່ໄດ້ເສຍຄ່າເຕັນ ເຂົາກໍໄດ້ກຳໄລໄປເຕັມໆ ແມ່ນບໍ່? ຄືສົມມຸດນ້ອງອູ ສົມມຸດນ້ອງອູໄປ ນ້ອງອູບໍ່ໄດ້ເສຍຄ່າເຕັນ ເສຍຄ່າເຕັນໄປຕັ້ງວ່າ 5 ລ້ານ ນ້ອງອູເສຍຄ່າເຕັນໄປ 5 ລ້ານ ຄັນສົມມຸດເອົາ 5 ລ້ານມາບວກໃສ່ 7 ລ້ານ ນ້ອງອູກໍໄດ້ 10 ປາຍລ້ານຊີ້ນະ ແລ້ວກະ ປະມານນີ້ນະທຸກຄົນ. ແລ້ວບາດນີ້ຄົນທີ່ເຂົາໄດ້ກຳໄລ 10 ປາຍລ້ານຫັ້ນນະ ຍ້ອນວ່າເຂົາບໍ່ໄດ້ເສຍຫຼາຍຄືນ້ອງອູ້. ນ້ອງອູ້ນະເສຍຫຼາຍ ຄ່າເຕັ້ນນ້ອງອູ້ກໍໄດ້ເສຍ. ເຂົາເຈົ້າຫັ້ນນະແບບອາໄສແບບວ່າເຂົາເປັນຜູ້ໃຫຍ່ແດ່ ແລ້ວກໍເປັນລູກເປັນຫຼານຜູ້ໃຫຍ່ເຂົາມາຂາຍ ເຂົາກໍບໍ່ໄດ້ເສຍຄ່າເຕັ້ນຊີ້ນະ ເຂົາໃຫ້ລັອກໄປຟຣີໆຊີ້ນະ. ບັດທີນ້ອງອູ້ກໍຄື ເຮົາບໍ່ໄດ້ມີອີ່ຫຍັງຢູ່ຫັ້ນຊີ້ນະ ເຮົາກໍໄດ້ເສຍຄ່າເຕັ້ນຊີ້ນະ ກໍເລີຍເຮັດໃຫ້ເຮົາໄດ້ກຳໄລຢູ່ 7 ລ້ານ ເພາະວ່າມັນຕ້ອງໄປເສຍຄ່າເຕັ້ນ ເສຍຄ່ານູ້ນຄ່ານີ້ແດ່ຊີ້ນະທຸກຄົນ. ນ້ອງອູ້ກໍຫາກໍຮູ້ໄດ້ໄປຂາຍເຄື່ອງ ກໍຄິດວ່າທຸກຄົນໄປຂາຍກໍຊິໄດ້ເສຍຄ່າອັນໃດນຳກັນໝົດທຸກຄົນ ບັດໄປບໍ່ແມ່ນ ບໍ່ແມ່ນຈັ່ງຊັ້ນ. ເຂົາເຈົ້າກໍວ່າເຂົາໄດ້ເສຍ ແຕ່ຄົນທີ່ເຂົາຈັດງານເຂົາວ່າຜູ້ນີ້ບໍ່ໄດ້ເສຍ ເພາະວ່າເຂົາເປັນແນວນີ້ແນວນີ້ຊີ້ນະ. ກໍຫາກໍຮູ້ ເປັນປະສົບການ. ຫຼາຍໆຄົນວ່າ ຄືບໍ່ຄຳນວນຄ່າເຄື່ອງກ່ອນຄ່ອຍມາຂາຍ ຊິເອົາຈັ່ງໃດ? ມັນເປັນປີແລກແລ້ວເຮົາຈັບຈຸດບໍ່ໄດ້ຫັ້ນນະ. ເຮົາໄປຖາມຄົນທີ່ເຂົາຂາຍ ຄົນທີ່ເຂົາເຄີຍຂາຍເຄື່ອງ ຕອນນ້ອງອູ້ເຄີຍສັ່ງເຕີສັ່ງເຄື່ອງມາແນວໜ້ອຍມາຂາຍ ເຂົາເຈົ້າກໍເວົ້າໃຫ້ນ້ອງອູ້ວ່າ ສັ່ງມາຫຼິ້ນຈຳປາຫວາ ເຂົາກໍວ່າຊີ້ນະ ສັ່ງມາຫຼິ້ນເຮືອນນ້ອຍຫວາ ສັ່ງມາຫຼິ້ນປ່າຫວາ ຄວາມໝາຍວ່າເອົາມາເຮັດຫຼິ້ນຫວາ ຄວາມໝາຍຫັ້ນນະ ຄືສັ່ງມານ້ອຍແທ້ ມັນມາຮອດມື້ນັ້ນມາ ມັນໄດ້ຂາຍດີໄດ໋ຊີ້ນະ. ເຮັດແນວນີ້ ມຶງແນວໃດ ມຶງກໍບໍ່ໄດ້ກຳໄລ ມຶງຂາຍບໍ່ທັນດອກ ອັນນັ້ນຊີ້ນະ. ເຮົາກໍເຊື່ອເຂົາເນາະ ນ້ອງອູ້ກໍໄປສັ່ງເຄື່ອງມາອີກ ແລ້ວພໍແບບນັ້ນ ມັນບໍ່ໄດ້ເປັນຕາມທີ່ຄາດໝາຍ ມັນບໍ່ໄດ້ເປັນຕາມທີ່ຄາດໝາຍຫັ້ນນະ. ເອົາອັນເດີ M100 ຫວາ. ເວົ້າຮອດໃສອະທຸກຄົນ ເມື່ອກີ້ລູກຄ້າມາຊື້ເຄື່ອງ ເວົ້າຮອດຄ່າເຊົ່າເນາະ ແລ້ວກະເວົ້າເລື່ອງເອົາເຄື່ອງໄປຂາຍບັດນີ້ ຄືມັນບໍ່ໄດ້ຫຼຸບທຶນ ມັນໄດ້ 7 ລ້ານປາຍ 7 ລ້ານປາຍກໍໄດ້ກຳໄລປະມານໝື່ນປາຍກວ່າບາດນັ້ນແຫຼະ. ແຕ່ຄັນຖ້າວ່າເຮົາບໍ່ໄດ້ເສຍຄ່າເຊົ່າຄືເຂົາຫັ້ນ ເຮົາກໍຊິໄດ້ກຳໄລປະມານ 20,000 ປາຍແຫຼະທຸກຄົນ ເພາະຄ່າເຊົ່າກໍເກືອບໝື່ນລະເດ ຊີ້ນະ. ແລ້ວກໍອັນເຄື່ອງເອົາໄປຈາກຮ້ານນ້ອງອູ້ຫັ້ນກະບໍ່ໄດ້ຂາຍ ເອົາກັບຄືນມາເດ ເຮົາກໍເອົາກັບຄືນມາຂາຍ. ໂຕໃດໄດ້ຂາຍເຮົາກໍໄລ່ເອົາ ໂຕໃດບໍ່ໄດ້ຂາຍເຮົາກໍບໍ່ໄລ່ໃສ່ ແລ້ວກໍເອົາກັບຄືນມາຊີ້ນະ. ຄືຫຼາຍໆຄົນຖາມວ່າເປັນຫຍັງນ້ອງອູ້ຄືແບບວຽກຫຼາຍ ວຸ່ນວາຍ ກໍຍັງຢາກໄປຂາຍຊີ້ນະ ຢາກໄປຫາປະສົບການນະທຸກຄົນ. ເອີ ໄປຂາຍເຄື່ອງກໍລູກຄ້າມາອີກລະ ເວົ້າໄປເວົ້າມາແລ້ວກະຢາກໄປຫາປະສົບການເນາະທຸກຄົນເນາະ ຢາກແບບວ່າ ຢາກຮູ້ຫັ້ນນະວ່າແບບເຂົາເຈົ້າໄປຂາຍມັນເປັນຈັ່ງໃດ ອີ່ຫຍັງຈັ່ງໃດ ຄັນເຮົາບໍ່ລອງໄປຈັກເທື່ອເຮົາກໍບໍ່ຮູ້ຫັ້ນນະ. ແລະອີກຢ່າງຄືນ້ອງອູ້ນີ້ບໍ່ໄດ້ມີອາຊີບຕາຍໂຕເນາະ ແບບວ່າບໍ່ໄດ້ມີວຽກປະຈຳເຮັດຫັ້ນນະ ແບບວ່າເຮົາເຮັດວຽກອິດສະຫຼະເນາະ ກໍເລີຍວ່າມັນມີໂອກາດຫາເງິນ ແລ້ວເຮົາກໍຢາກໄປຫາເງິນຊີ້ນະ. ອັນໃດທີ່ມັນໄດ້ເງິນກໍເອົາເຮັດຫັ້ນນະ ເຖິງໄດ້ເລັກໆນ້ອຍໆກໍຢ່າຊີ້ນະ ມັນກໍເປັນເງິນຫັ້ນນະ ມັນກໍເປັນເງິນ ແລ້ວມັນກໍເປັນປະສົບການໃຫ້ເຮົາ ກໍຖືວ່າຊະນະໃຈຕົວເອງໄປຫຼາຍເດ້ ທີ່ສາມາດໄປເຮັດຂອງກິນຂາຍໄດ້ ເຮັດເຝີ ເຮັດເຂົ້າປຽກ ເຮັດອັນ ຮະ ເອົາອັນເດີ ດຽວຂາຍເຄື່ອງກ່ອນ ຊື້ລະ ຊື້ໄດ້ຄລິບໜຶ່ງ ຄົນມາຊື້ເຄື່ອງ ແລ້ວໝູ່ກໍຢາກໄປແດ່ຊີ້ນະ ຄືຕິກກັບມີນາ ຜູ້ໃດກໍຢາກລອງໄປຂາຍແດ່ ກໍເລີຍວ່າຊວນກັນໄປ. ທີ່ຈິງຮະ ຫຼາຍໆຄົນວ່າ ຫຼາຍໆຄົນມາທວງຕອນຢູ່ຮ້ານວ່າ ໂອ້ຍ ເຮັດຫຼາຍຄົນ ເຊິ່ງກຳໄລມັນກໍໄດ້ໜ້ອຍ. ຮູ້ແລ້ວວ່າກຳໄລມັນຊິໄດ້ໜ້ອຍ ເພາະວ່າມັນແບ່ງກັນມາ ມັນກໍຊິໄດ້ໜ້ອຍເນາະ ແຕ່ວ່າເອົາອັນເດີ ຖ້ວຍເມວ່າ ຖ້ວຍອັນເດີ ນີ້ ສອງອັນນະ. ໂທລະສັບມາຢູ່ເສີຍໆ ຈະໄປໜີແມ່ໂທລະສັບ ໄປຈັບໄປໃຊ້ໄປໃຊ້ມາ ໂທລະສັບນີ້ກະໃຫ້ເອົາຄືນ ຂາຍຄລິບບໍ່ແລ້ວຈັກເທື່ອ ມີແຕ່ຄົນມານະ ຄິດອອກວ່າໄປກ່ອນໂລດ. ແລ້ວກະເຮົາຮູ້ແລ້ວວ່າມັນຊິໄດ້ໜ້ອຍເນາະ ເພາະວ່າມັນສາມຄົນໄປເຮັດນຳກັນເດ. ແຕ່ຄັນຖ້າເຮົາກໍຢາກໄປເອົາປະສົບການທັງສາມຄົນຫັ້ນນະ ວ່າມັນຊິເປັນຈັ່ງໃດຊີ້ຫັ້ນນະ. ຄັນຖ້າສົມມຸດປີໜ້າອູ້ບໍ່ໄດ້ເຮັດ ຫຼືວ່າມີນາບໍ່ໄດ້ເຮັດ ບາງເທື່ອຕິກເຮັດ ຕິກກໍຊິຮູ້ແນວທາງແລ້ວວ່າ ໄປຂາຍເຄື່ອງບຸນອັນນີ້ ເຮົາຊິເຮັດຈັ່ງໃດຊີ້ຫັ້ນນະ ເຮົາຊິເຮັດຈັ່ງໃດ. ແຕ່ວ່າປີໜ້ານີ້ບາງເທື່ອອູ້ອາດຈະບໍ່ໄດ້ເຮັດ ເພາະວ່າຖາມວ່າມັນມີກຳໄລບໍ່ ມັນກໍມີຫັ້ນແຫຼະ ແຕ່ວ່າອູ້ຄິດວ່າອູ້ຄາວຽກຫຼາຍໂພດ ອູ້ຊິຕັ້ງໃຈມາຖ່າຍຄອນເທັນ ປີ 2026 ນີ້ເປັນປີທີ່ແບບວ່າອູ້ຈະບໍ່ອັນ ເຄ ຄິດວ່າຊິບໍ່ລົງທຶນຫຍັງໃດ໋ ຕັ້ງໃຈກັບໂຕຍວ່າຈະບໍ່ລົງທຶນ ຈະບໍ່ເຮັດຫຍັງເລີຍ ຊິແບບພັດທະນາຮ້ານຂາຍເຄື່ອງນີ້ໃຫ້ມັນດີຂຶ້ນ ແລະໃຫ້ມັນມີເຄື່ອງທີ່ຂາຍຫຼາກຫຼາຍຂຶ້ນ ແລ້ວກະຊິຕັ້ງໃຈຖ່າຍຄອນເທັນ ແລ້ວກະຊິປົວແປງສວນໝາກນາວ ຊິພັດທະນາສວນໝາກນາວ ຊິບົວລະບັດຮັກສາມັນຊີ້ຫັ້ນນະ ເພາະວ່າປີນີ້ເປັນປີແຫ່ງການລົງທຶນ ແຫ່ງການທົດລອງຫຼາຍລະ ເຮົາກໍພໍຮູ້ລະນະວ່າມັນເປັນຈັ່ງໃດ ອີ່ຫຍັງຈັ່ງໃດຊີ້ນະ. ຫຼາຍໆຄົນວ່າເຮົາຫັ້ນແນວນັ້ນແນວນີ້ ແບບເຮັດໄປມົ້ວ ເຮັດໄປອັນໃດຊີ້ນະ ມັນບໍ່ແມ່ນວ່າເຮົາມົ້ວດອກ ເຮົາມັນມີສິ່ງທີ່ເຮົາເຮັດນະ ເຮົາກໍໄດ້ຢູ່ ບໍ່ແມ່ນວ່າເຮົາບໍ່ໄດ້ຊີ້ນະ. ຢ່າງເຊັ່ນເຮົາຫາເງິນຫາຄຳນຳຢູທູບນີ້ມາ ເຮົາກໍພໍມີເກັບ. ຫຼາຍໆຄົນວ່າບໍ່ໜ້າເຊື່ອວ່ານ້ອງອູ້ນີ້ຫາເງິນຈາກຢູທູບຈົນຊື້ລົດໄດ້. ມັນໄດ້ອີ່ຫຼີທຸກຄົນ ມັນຫາ ມັນຊື້ໄດ້ອີ່ຫຼີ ເພາະວ່າເຮົາໄດ້ມາ ເຮົາປະຢັດເດ້ ເຮົາປະຢັດ ເຮົາອົດອອມ ເຮົາອັນໃດ ເຮົາເຖິງຈະໄດ້. ຄັນເຮົາໄດ້ມາ ເຮົາຈ່າຍຟຸມເຟືອຍນະ ເຮົາກໍບໍ່ມີທາງໄດ້ຄືເກົ່າ. ຫາເງິນໄປຊັ້ນລະທຸກຄົນ ເບິ່ງກັນອີກ ປີນີ້ກໍຄືຊິມີ ປີໜ້າ 2026 ກໍຊິອາດຈະມີແຜນໄປທ່ຽວໄທຢູ່ປະມານ 7 ມື້ ຊິພາແມ່ຈັນໄປ ອາດຈະໄດ້ປິດຮ້ານໄປ ແຕ່ວ່າກະຈັ່ງໃດກໍຄືຊິພະຍາຍາມໄປໃຫ້ໄດ້ ແຕ່ວ່າປີໜ້ານີ້ຄືຊິບໍ່ລົງທຶນເຮັດຫຍັງ ຄືຊິພະຍາຍາມຖ່າຍຄອນເທັນ ແລ້ວກະຊິເຮັດ ນ້ອງອູ້ຫັ້ນຊິພະຍາຍາມສຶກສາເລື່ອງວິທີເຮັດນ້ຳແຈ່ວອີກເທື່ອໜຶ່ງທຸກຄົນ. ນ້ອງອູ້ຫັ້ນຢາກເຮັດແບບ ມັນມີຫຼາຍອັນ ສິ່ງທີ່ນ້ອງອູ້ຄິດນະ ແບບວ່ານ້ຳແຈ່ວທີ່ນ້ອງອູ້ເຮັດນີ້ນະ ມັນເປັນສູດຂອງນ້ອງອູ້ໂດຍສະເພາະເລີຍ ມັນເປັນສູດທີ່ແບບວ່າເຮົາເຄີຍໄປກິນຢູ່ ເຮົາເຄີຍ ອັນ ສູດທີ່ເຮົາ ຄົນອື່ນທີ່ໄດ້ມາ ມັນບໍ່ແມ່ນສູດນີ້ຫັ້ນນະ. ແລ້ວສົມມຸດວ່າໂຕນີ້ມັນເປັນສູດລັບຂອງເຮົາ ສົມມຸດວ່າເຮົາໄປໃຫ້ໂຮງງານເຮັດໃຫ້ລະ ຢ້ານສູດມັນໄຫຼ ມັນຮົ່ວຫັ້ນນະທຸກຄົນ. ຄັນເຮົາໄດ້ໂຮງງານທີ່ບໍ່ດີຫັ້ນນະ ແລ້ວສົມມຸດມັນມີບັນຫາ ເຮົາຊິໄປຮ້ອງຟ້ອງກັນ ອັນນັ້ນມັນກໍຫຍຸ້ງຍາກຫັ້ນນະ. ແລ້ວກໍເລີຍມານັ່ງຄິດວ່າ ຫຼືວ່າເຮົາອາດຈະເຮັດໂຮງງານນ້ອຍໆຂອງເຮົາເອງບໍ່? ເຮັດໂຮງງານນ້ອຍໆ ພໍຜະລິດຂອງເຮົາເອງ ເຮັດເປັນເຮືອນຫຼັງນ້ອຍໆ ແຕ່ວ່າຜະລິດຂອງເຮົາເອງລະ ແຕ່ວ່າຍັງບໍ່ຮູ້ຂັ້ນຕອນທີ່ແບບວ່າຈະເຮັດຈັ່ງໃດໃຫ້ແຈ່ວມັນຢູ່ໄດ້ດົນ ໃຫ້ແຈ່ວມັນຢູ່ໄດ້ດົນ ແລ້ວກະປະມານນີ້ຫັ້ນນະທຸກຄົນ. ແລ້ວກະຊິພະຍາຍາມຕີຕະຫຼາດລາວໃຫ້ໄດ້ ເພາະວ່າແຈ່ວນ້ອງອູ້ນີ້ ຄັນຖ້ານ້ອງອູ້ເຮັດນີ້ ນ້ອງອູ້ບອກເລີຍວ່າອາດຈະບໍ່ໄດ້ໄປຕີຕະຫຼາດໄທເນາະ ອາດຈະຕີຕະຫຼາດລາວ ເພາະວ່າຊິພະຍາຍາມເຮັດຄອນເທັນຢູ່ໃນລາວ. ສ່ວນຕະຫຼາດໄທຫັ້ນໃຫ້ເປັນເປົ້າໝາຍທີສອງຊະ ສ່ວນຕະຫຼາດລາວອາດຈະເປັນເປົ້າໝາຍທີໜຶ່ງ. ກະຊິພະຍາຍາມລອງເບິ່ງທຸກຄົນ ພະຍາຍາມລອງເບິ່ງວ່າຊິໄດ້ບໍ່ ແຕ່ວ່າມັນກະຍາກຫຼາຍເຕີບເດ້. ແຕ່ວ່ານ້ອງອູ້ກໍຢາກຖາມແຕ່ລະຄົນວ່າແບບຜູ້ໃດມີພໍແບບມີໂຮງງານເຮັດນ້ຳແຈ່ວທີ່ຮູ້ຈັກບໍ່ຢູ່ໃນປະເທດໄທ ໃຫ້ນ້ອງອູ້ໄປດູງານໄດ້ ໃຫ້ນ້ອງອູ້ໄປເບິ່ງງານໄດ້ ອັນນີ້ຊີ້ນະ ຫຼືວ່າຮູ້ຈັກເຈົ້າຂອງບໍ່ ໃຫ້ນ້ອງອູ້ເຂົ້າໄປເບິ່ງໄດ້ວ່າເຂົາເຈົ້າອາດຈະມີສູດນ້ຳແຈ່ວທີ່ເດັດກວ່າຂອງນ້ອງອູ້ ນ້ອງອູ້ອາດຈະໄປແບບເຮັດ OEM ຢູ່ຫັ້ນເລີຍຊີ້ນະ ຂອງເຂົາເລີຍຊີ້ນະ ລະຊື້ ຜະລິດຈາກພຸ້ນມາເລີຍບໍ່ ຫຼືວ່າຈັ່ງໃດເນາະ. ນ້ອງອູ້ກໍຢາກໄປ ປີນີ້ ປີໜ້າຢາກໄປເບິ່ງງານໝ່ອງນີ້ ຢາກເຮັດແບບນີ້ ເພາະວ່ານ້ອງອູ້ຢາກມີ ກັບຕົວຢາກມີທຸລະກິດ ເວົ້າງ່າຍໆ ທຸກຄົນຢາກມີທຸລະກິດເປັນຂອງຕົວເອງ ສ່ວນຢູທູບອາດຈະເປັນອາຊີບເສີມ ເຮົາຢາກໃຫ້ຢູທູບເຮົາເປັນອາຊີບເສີມ ແຕ່ວ່າຫຼັກໆ ຄືເຮົາມີທຸລະກິດຊີ້ນະທຸກຄົນ ເພາະວ່າອີກ 2-3 ປີ ນ້ອງອູ້ກໍຈະ 30 ແລ້ວຊີ້ນະ ເຮົາຢາກມີທຸລະກິດເປັນຂອງຕົວເອງ ອີ່ຫຍັງສັກຢ່າງຊີ້ນະ. ເຮົາຢາກກ້າວໜ້າ ເຮົາຢາກພັດທະນາຕົວເອງໄປຫຼາຍກວ່ານີ້ຊີ້ ເຮົາບໍ່ຢາກຢ້ຳຢູ່ຈຸດເກົ່າຊີ້ນະທຸກຄົນ. ເຖິງວ່າມັນຊິອີລຸງຕຸງນັງອັນໃດກໍຢ່າແຍ່ ແຕ່ຄັນຖ້າວ່າຊີວິດເຮົາມັນພັດທະນາໄປທາງໜ້າ ບໍ່ຢູ່ຢ້ຳຢູ່ຈຸດເກົ່າ ມັນກໍຖືວ່າມັນໂອເຄຫັ້ນນະທຸກຄົນ. ປະມານນີ້ເນາະທຸກຄົນເນາະ. ຖ້າວ່າຜູ້ໃດມີຄວາມອັນໃດກໍສາມາດທັກເຂົ້າມາຫານ້ອງອູ້ໄດ້ທາງ LINE OU2920 ໃຫ້ຄຳແນະນຳນ້ອງອູ້ໄດ້ເດີ ເພາະວ່ານ້ອງອູ້ຢາກໄດ້ຄວາມຮູ້ດ້ານນີ້ເນາະທຸກຄົນເນາະ. ນ້ອງອູ້ກໍພະຍາຍາມສຶກສາຢູ່. ທຸກຄົນ ສຳລັບວິດີໂອນີ້ລາທຸກຄົນໄປກ່ອນ. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ຫຼາຍເດີ. ບາຍບາຍ.